Hello everyone ສະບາຍດີທຸກທ່ານ. ສຳລັບຄລິບວິດີໂອນີ້ ຄູຕຸ້ຍຊິມາແບ່ງປັນຄຳສັບທີ່ໃຊ້ໃນຊີວິດປະຈຳວັນໜຶ່ງ, ຄຳສັບທີ່ໃຊ້ໃນຊີວິດປະຈຳວັນໜຶ່ງ. ຫົວຂໍ້ພາສາອັງກິດເຮົາກໍອ່ານວ່າ Daily Useful Vocabulary, Daily Useful Vocabulary. ມີຄຳສັບທີ່ໃຊ້ໃນຊີວິດປະຈຳວັນໂຕໃດແດ່ຫັ້ນ ເຮົາໄປຮຽນຮູ້ພ້ອມກັນເລີຍ. Unit noun, unit noun ໜ່ວຍວັດແທກ ໝວດ ຊຸດ ພະແນກ, ໜ່ວຍວັດແທກ ໝວດ ຊຸດ ພະແນກ. Grammar noun, grammar noun ໄວຍາກອນ, ໄວຍາກອນ. Any adjective, any adjective ໜຶ່ງ ໜ້ອຍໜຶ່ງ ຄົນໃດຄົນໜຶ່ງ ອັນໃດອັນໜຶ່ງ ຈັ່ງໃດກໍໄດ້ ມື້ໃດກໍໄດ້ ທຸກໆ ໃຜໆ. ໜຶ່ງ ຫຼື ໜ້ອຍໜຶ່ງ ຄົນໃດຄົນໜຶ່ງ ອັນໃດອັນໜຶ່ງ ຈັ່ງໃດກໍໄດ້ ມື້ໃດກໍໄດ້ ທຸກໆ ໃຜໆ. Any pronoun, any pronoun ໜຶ່ງ ຫຼື ໜ້ອຍໜຶ່ງ ຄົນໃດຄົນໜຶ່ງ ອັນໃດອັນໜຶ່ງ ຈັ່ງໃດກໍໄດ້ ມື້ໃດກໍໄດ້ ທຸກໆ ໃຜໆ. ໜຶ່ງ ຫຼື ໜ້ອຍໜຶ່ງ ຄົນໃດຄົນໜຶ່ງ ອັນໃດອັນໜຶ່ງ ຈັ່ງໃດກໍໄດ້ ມື້ໃດກໍໄດ້ ທຸກໆ ໃຜໆ. Any adverb, any adverb ຈັກໜ້ອຍບໍ່, ຈັກໜ້ອຍບໍ່. Many noun, many noun ຈຳນວນຫຼາຍ, ຈຳນວນຫຼາຍ. Many adjective, many adjective ຫຼາຍ, ຫຼາຍ. Vocabulary noun, vocabulary noun ສັບ, ຄຳສັບ, ຄຳທຸກຄຳໃນພາສາ, ສັບ, ຄຳສັບ, ຄຳທຸກຄຳໃນພາສາ. Countable adjective, countable adjective ສາມາດນັບໄດ້, ຄຳນາມທີ່ນັບໄດ້, ສາມາດນັບໄດ້, ຄຳນາມທີ່ນັບໄດ້. Uncountable adjective, uncountable adjective ນັບບໍ່ໄດ້, ບໍ່ສາມາດນັບໄດ້, ນັບບໍ່ຖ້ວນ, ນັບບໍ່ໄດ້, ບໍ່ສາມາດນັບໄດ້, ນັບບໍ່ຖ້ວນ. Describe verb, describe verb ພັນລະນາ, ບັນຍາຍ, ອະທິບາຍ, ເລົ່າເຫດການ, ພັນລະນາ, ບັນຍາຍ, ອະທິບາຍ, ເລົ່າເຫດການ. Favorite adjective, favorite adjective ບຸກຄົນ ຫຼື ສິ່ງທີ່ເຈົ້າມັກຫຼາຍທີ່ສຸດ, ບຸກຄົນ ຫຼື ສັດທີ່ມີຫວັງຈະຊະນະຫຼາຍທີ່ສຸດ, ບຸກຄົນ ຫຼື ສິ່ງທີ່ເຈົ້າມັກຫຼາຍທີ່ສຸດ, ບຸກຄົນ ຫຼື ສັດທີ່ມີຫວັງຈະຊະນະຫຼາຍທີ່ສຸດ. Language noun, language noun ພາສາຖ້ອຍຄຳ, ການໃຊ້ຖ້ອຍຄຳ, ພາສາຖ້ອຍຄຳ, ການໃຊ້ຖ້ອຍຄຳ. Ordering noun, ordering noun ການສັ່ງຊື້, ການສັ່ງຊື້. Photo noun, photo noun ຮູບຖ່າຍ, ຮູບຖ່າຍ. Banana noun, banana noun ໝາກກ້ວຍ, ໝາກກ້ວຍ. Olive noun, olive noun ໝາກໂອລີບ, ໝາກໂອລີບ. Salad noun, salad noun ສະຫຼັດ ຜັກຫຼາຍຊະນິດປົນກັນຍຳ, ສະຫຼັດຜັກຫຼາຍຊະນິດປົນກັນຍຳ. Apple noun, apple noun ໝາກແອັບເປິ້ນ, ໝາກແອັບເປິ້ນ. Water noun, water noun ນ້ຳ, ແມ່ນ້ຳ, ທະເລ, ລະດັບນ້ຳ, ນ້ຳຍ່ຽວ, ເຫື່ອ, ນ້ຳລາຍ. ນ້ຳ, ແມ່ນ້ຳ, ທະເລ, ລະດັບນ້ຳ, ນ້ຳຍ່ຽວເຫື່ອ ນ້ຳລາຍ. Water verb water verb ຫົດນ້ຳ ນ້ຳຕາໄຫຼ ນ້ຳລາຍໄຫຼ ໃຫ້ນ້ຳສັດ ຫົດນ້ຳ ນ້ຳຕາໄຫຼ ນ້ຳລາຍໄຫຼ ໃຫ້ນ້ຳສັດ. Biscuits noun biscuits noun ເຂົ້າໜົມປັງຊະນິດກ້ອນນ້ອຍ ເຂົ້າໜົມປັງຊະນິດກ້ອນນ້ອຍ. Tomato noun tomato noun ໝາກເລັ່ນ ໝາກເລັ່ນ. Orange noun orange noun ໝາກກ້ຽງ ສີໝາກກ້ຽງ ໝາກກ້ຽງ ສີໝາກກ້ຽງ. Orange adjective orange adjective ສີໝາກກ້ຽງ ສີໝາກກ້ຽງ. ຂອບໃຈຫຼາຍໆ ສຳລັບທ່ານຜູ້ຮັບຊົມຮຽນຮູ້ ທີ່ກົດໄລ້ ກົດແຊ ກົດກະດິ່ງ ກົດ Subscribe ໃຫ້ຄູຕຸ້ຍໃນຊ່ອງທາງ WhatsApp TikTok Page Face ເພື່ອເປັນກຳລັງໃຈໃຫ້ຄູຕຸ້ຍສ້າງຄລິບວິດີໂອບົດຮຽນໃໝ່ໆ ອອກມາຮັບໃຊ້ທ່ານຜູ້ຮຽນໃນຄັ້ງຕໍ່ໄປ. ຂອບໃຈຫຼາຍໆເດີ້.